ລົດໝໍລຳມາແລ້ວພີ່ນ້ອງ ສີທອງບັນເທີງສິນ ຄະນະໝໍລຳເລື່ອງ ຊິຕັ້ງທາງນີ້ພີ່ນ້ອງ ຕັ້ງທາງນີ້ ເພາະວ່າຕັ້ງທາງນີ້ແລ້ວເພິ່ນກໍຊິປິ່ນມາພີ້ເນາະພີ່ນ້ອງ ຄືຊິຕະຫຼອດປອດໄພເດີເຈົ້າປູ່ ເພາະວ່າສະຖານທີ່ເຮົາມັນຊິເປັນປະມານນີ້ຫັ້ນນະພີ່ນ້ອງ ຄັນເຮົາບໍ່ຕັ້ງອັນນີ້ກໍບໍ່ໄດ້ ມາແລ້ວ ມາແລ້ວ 100 ກວ່າຊີວິດແນ່ໆ ຕາວັນເບິ່ງແນ່ ລົດໝໍລຳມາຮອດແລ້ວພີ່ນ້ອງ ມາຮອດແລ້ວ ໂດຍລູກ ດຽວໆ ເບິ່ງໝໍລຳກຳລັງຊິລົງ ກຳລັງຊິລົງ ວ້າວ ພຸ້ນ ຊິໄດ້ຟັງລຳແລ້ວມື້ແລງນີ້ ມື້ແລງພີ່ນ້ອງຈ້າ ຂໍເຊີນຊວນພີ່ນ້ອງເດີ ມາເບິດສູ່ຜູ້ສູ່ຄົນເດີພີ່ນ້ອງ ມາມ່ວນມາຊື່ນນຳກັນ ບຸນບ້ານສາວສຸປານີ ມີໝໍລຳເລື່ອງຄະນະສີທອງບັນເທີງສິນພີ່ນ້ອງ ແຕ່ກີ້ວ່າຊິໄດ້ອັນແທ່ງຄຳ ພໍດີເລື່ອນມື້ເລື່ອນວັນ ມັນກໍເລີຍແບບຕິດງານກັນນະເດ້ ເຂົາເຈົ້າໝໍແລງ ເຂົາເຈົ້າຢູ່ບ້ານຂະຍອງ ກໍເລີຍໄດ້ວົງໃໝ່ພີ່ນ້ອງເອີຍ. ພີ່ນ້ອງ ທັກທາຍສະບາຍດີຕອນເຊົ້າໆ ພີ່ນ້ອງ ຕ້ອນຮັບແຂກຕອນເຊົ້າ ເພິ່ນກຳລັງຕຽມ ກຳລັງຊິມາຕຽມ ຕອນນີ້ກໍປູສາດປູບານເປັນທີ່ຮຽບຮ້ອຍ ແຕ່ວ່າຍັງບໍ່ທັນລະມາ ຫາກະມາກຸ່ມໜຶ່ງພີ່ນ້ອງ ແຕ່ວ່າກິນແລ້ວ ກິນແລ້ວ ແລ້ວກະຊຸມລຸງເພິ່ນກໍເຂົ້າໃນບ້ານ ເທບໄທກໍຊິເຂົ້າໃນບ້ານບໍ່ລູກ? ຊິເມືອຈອບເບິ່ງອັນຊຸມບ່າວບອຍຢູ່ ເພິ່ນມາແລ້ວບໍ່? ເພາະວ່າວັນເກີດອ້າຍການເດ້ລູກ ວັນເກີດອ້າຍການ. ໄປວັດກ່ອນໃດ ໄປວັດກ່ອນ. ເອົາ ສະບາຍດີປ້າລຸງກ່ອນເດີ. ສະບາຍດີປ້າລຸງ. ໃສ ຊຸມເພິ່ນຊິໄປໃສອັນນັ້ນນະ? ຢູ່ໃນບ້ານເບິດ ຊຸມລາວມາ ຊຸມບັນດອນນະ ຊຸມລາວຢູ່ໃນບ້ານເບິດ ຊຸມລາວກໍບໍ່ໄດ້ອອກມາ ເຟພີ່ນ້ອງ. ຖ້າລາວໄປຊອຍຊ້ຳເຫຍື່ອເຂົ້າປຸ້ນໂຕນີ້ ເຮັດແບບບຸບເຟ ເຂົ້າປຸ້ນກໍກິນເອງ. ນ້ຳເຂົ້າປຸ້ນຍົວໆຈ້າ ຕີນໄກ່ພີ່ນ້ອງ ວ້າວ ກິນນຳກັນພີ່ນ້ອງເອີຍ ສອງສາມເຮືອນ ມັນແດດແລ້ວກໍຍ້າຍໝ່ອງເດີ. ຜັກຫຍ້າກໍຈັບໃສ່ຈານເອງ ເຂົ້າປຸ້ນກໍກິນເອງ. ໂອ້ ພາກັນຍ້າຍໄປນັ່ງຢູ່ພຸ້ນໜ້າບ້ານລຸງລອນພີ່ນ້ອງເອີຍ ມັນບໍ່ມີຮົ່ມເດ້ ຍາມມື້ເຊົ້າມັນບໍ່ມີຮົ່ມເດ້ນີ້ ມີຮົ່ມມ່ວງໂຕດຽວ ປານນັ້ນຊິຕັດຮົ່ມມ່ວງຖິ້ມ ປ້າແກ້ວ. ປາຍມັນແຄ່ນັ້ນ ຊິໄປຫາອາບນ້ຳຊະກ່ອນບັດນີ້. ລາວ ຊຸມລາວໄດ້ກິນແລ້ວເຂົ້ານະ ຍໍມາແລ້ວແນວກິນນະ ຍັງເດ້ ຕ້ອງເຮັດໃຫ້ດຽວນີ້ນະ ຍັງທັນໄດ້ສົ່ງ ຫັ້ນລຽບຮ້ອຍ ເຮັດມາ ໄປເສີບແມ ເອົາໄປເສີບ ເຮັດມາ ໄປ ໄປສົ່ງນຳກັນພີ່ນ້ອງ ເຮັດກິນ ເຮັດແລ້ວ ແຕ່ວ່າຍັງບໍ່ໄດ້ສົ່ງ ເພາະວ່າເຮັດໄວ້ ແບບວ່າເຮົາແຂກເຮົາມາ ເຮົາຈຶ່ງສົ່ງເອົາຫັ້ນນະພີ່ນ້ອງ. ວ້າວ ແລ້ວກໍມີຕົ້ມໝາກຖົ່ວດິນນຳເດີ ປາດໂທ້ ເອົາຕາຍ ເນື້ອກະດາດເລີຍ. ແຈ່ວຂົມໆ ພີ່ນ້ອງ ວ້າຍ ລາບດິບ ຈະທຳລາບດິບນະ ເບິ່ງຫຼາຍບໍ່ໄດ້ ດຽວຕິດເຫຼືອງ. ອັນນີ້ຈະເປັນດາດຊີ້ນພີ່ນ້ອງ ໃສ່ອັນເພຍຫຼາຍໂພດ. ອ້າ ລືມໃສ່ໃບອັນຫອມບົ່ວ ຊິໄດ້ຄ້າງຂຶ້ນໃໝ່ ໃສ່ຫອມບົ່ວກ່ອນ. ເສັດລຽບຮ້ອຍພີ່ນ້ອງ ຍົກແລກ ຈະມີດາດ ແລ້ວມີແຈ່ວ ແລ້ວກໍມີລາບດິບພີ່ນ້ອງ ສົກເລັກຂະໜາດ ປະມານນີ້ລະ. ດຽວຊິຍໍໄປເສີບພີ່ນ້ອງບາດນີ້ ແຕ່ວ່າໜ້ານະບໍ່ໄດ້ລ້າງ ຕື່ນມານະ ດຽວເອີ້ນລຸງລອນມາເອົາກ່ອນ ເພາະວ່າໄປກິນຢູ່ໜ້າບ້ານ ໜ້າບ້ານດຽວກັນ ສາມເອື້ອຍນ້ອງເຮົາ ລຸງຂາວ ລຸງລອນ ຮັບແຂກເໝືອນກັນ. ອາຫານຊັ້ນດີ ມີແຕ່ຊີ້ນພີ່ນ້ອງເອີຍ ຍັງຊິໄປຫາຊື້ປາມາໃຫ້ຊຸມຫົວໜ້າບອຍຢູ່. 39 ແມ່ຜິວພັນຢ່າມີສໍ້ ພອນໜັງແຂ້ວຢ່າຫຼອນ ຫົວເຂົາພັກກວດເສັ້ນເອັນອາຢ່າໄດ້ມີ ກັບປັດເຈສີເກົ້າ ໃຫ້ຍົກນຳທັງແລກ ມີທັງຜິວບົວສາວໃຫ້ງາມລ້ວນແມ່ນສົມເລີງ ເຈົ້າ ຂໍໃຫ້ ພາເດັກນ້ອຍລົງມາຊື້ເສື້ອ ຊື້ຫຍັງຫຼິ້ນ ຢ່າຈຸ່ມຈົມລົງສາ ເຈົ້າ ພັດທະນາໃຫ້ໄດ້ເຖົ້າ ເຫຼືອແຕ່ເມຍເອົາອັ່ງເລົ່າ ທັງກໍເມຍລູກເຕົ້າ ໃຫ້ເຈົ້າຄ່ອຍສຸຂີ ແມ່ນ ໃຫ້ເປັນຄົນມັ່ງ ສິລາ ໄປ ໄຫຼໄປເລີຍໄດ໋ພີ່ນ້ອງ. ເພິ່ນວ່ານ້ຳໄຫຼໄຟສະຫວ່າງ. ຢູ່ເທິງນະມີກອງບຸນພີ່ນ້ອງ. ແລ້ວສາວສົມລີກໍເອົາພາເຂົ້າລົງມາ. ແລ້ວກໍມີທັງທ່ານແກ້ວ ຍັງບໍ່ທັນໄດ້ໂມ ມື້ແລງຍັງຊິລົງມາໂມພີ່ນ້ອງ ກອງບຸນ. ນ້ຳສອງແພັກ ປາຫຼາຍກອງອີ່ຫຼີ. ໄປ ພາເດັກນ້ອຍລົງມາເລາະພີ່ນ້ອງ. ມັນມີຈັກຮ້ານເທບໄທ? ແມ່ອອກແດງ ແດນປາຫວາຍ ພ້ອມດ້ວຍຄອບຄົວ. ໄວໆ ບໍ່ຊື້ກໍບໍ່ແລ້ວດຽວນີ້ນະ. ນ້ຳ ຊື້ວ່າ ພໍດີເອົາພາເຂົ້າລົງໃຫ້ພໍ່ໃຫຍ່ເລີຍ. ສອງບໍ່? ຂອງເພິ່ນບໍ່ໃສ່ຫຍັງຊື່ໆ ສອງແພັກ ແລ້ວກໍແມ່ ໄປເບິ່ງເສື້ອນຸ່ງໄວ້ ສົ່ງເສື້ອນຸ່ງ. ແມ່ອອກດອກແກ້ວເນາະ ອາຈານເຮົາ ແມ່ອອກດອກແກ້ວ. ປາສິ້ນຄືງາມແທ້ມື້ນີ້. ສອງແພັກ ແລ້ວກໍແມ່ ໄປລູກໄປ ຢ່າຍ່າງ ຢ່າຈ້ອງແມ່. ພ້ອມດ້ວຍລູກແລະຫຼານ ກັບ ຢ່າຈ້ອງແມ່ ບໍ່ຫຳຢາກໄດ້ເສື້ອໂຕໃດກໍໄປເບິ່ງ ໄປຫາເບິ່ງ. ແລ້ວກໍແມ່ອອກທອງ ລັດຕະນະໄຊ ພ້ອມດ້ວຍຄອບຄົວ ແລະ ລູກຫຼານ ມີນ້ຳສອງແພັກ ພໍ່ອອກສົມສະໜຸກ ອິນທະວົງ ພ້ອມດ້ວຍຄອບຄົວ ມີນ້ຳສອງແພັກ. ແລະກະແມ່ອອກວັດທະນາ ພຸດທິຈັກ ພ້ອມດ້ວຍຄອບຄົວ ກະມີ ລຳເລື່ອງຈັກຊິຕັ້ງຢູ່ໃສພີ່ນ້ອງ. ກະແມ່ອອກພິດສະໄໝ ອິນທະວົງ ພ້ອມດ້ວຍຄອບຄົວ. ມັນມີແຕ່ໝ່ອງຂາຍເຄື່ອງຂາຍຂອງ ລຳເລື່ອງຈັກເພິ່ນຊິຕັ້ງຢູ່ໃສ. ແລະກະພໍ່ອອກແລະອັງເນາະ. ເອົາຊຸດໃດລູກຫຼ້າ? ເພິ່ນກໍມີນ້ຳສອງແພັກ ກໍບໍລິຈາກ. ນີ້ໆ ເທບໄທ ເທບໄທ ພ້ອມດ້ວຍຄອບຄົວ. ໃສ່ແບບນີ້ໃຫຍ່ເລີຍ. ສອງແພັກ ກໍບໍລິຈາກ. ໃສ່ແບບນີ້ ເອົາລົງ ນຸ່ງລົງມາວັດນີ້ ມາແລງນີ້. ເອົາ ຂອບຄຸນ ຂອບຄຸນເຈົ້າພາບເຈົ້າສັດທາເດີ ສ້າງບຸນສ້າງກຸສົນນຳກັນພີ່ນ້ອງເນາະ ບໍລິຈາກຜູ້ເລັກຜູ້ລະໜ້ອຍ ພີ່ນ້ອງບ້ານເຮົາເນາະ. ເທບໄທຫາເສື້ອ ຫາສົ່ງ ມາເລີດໆເດີພີ່ນ້ອງເດີ. ນີ້ເດ້ສົ່ງເທບໄທ. ເຫຼົ້າເຂົ້າໜຽວໃຫ້ສຸດຊົ່ວໄປພ້າວ ເຫຼົ້າເຂົ້າເຈົ້າໃຫ້ສຸດຊົ່ວໄປຕານ ໃຫ້ໄດ້ກິນໄດ້ທານດັ່ງອົງພຸດໂທເຈົ້າ ບໍ່ໃຫ້ໝົດ ມາເສື້ອຜ້າງາມອີ່ຫຼີ. ບໍ່ເງິນສິບໄປເກີດໃສ່ກົກແນນ ບໍ່ເງິນແສນໄປເກີດໃສ່ກາງບ້ານ ບໍ່ເງິນລ້ານໄປເກີດໃສ່ກາງເຮືອນ ແຕ່ລະເດືອນ ຫຼືວ່າແຕ່ລະມື້ ທານໄປຢ່າໄດ້ຂາດ ທັງໃບບາດ ໃບກີບ ໝູ່ນັ້ນໃຫ້ໄຫຼເນີເຖິງຫາ ໃນຊາດນີ້ ແລະ ຊາດໜ້າ ພໍແຕ່ເງິນຄຳກຳເປັນຫຍັງ ຢ່າສູ່ມີມາຕ້ອງ ໃຫ້ມີທອງຄຳແກ້ວ ແນວຄູນກັບມູນມັ່ງ ແມ່ນຈະເຮັດອີ່ຫຍັງໃຫ້ສົມຄະເນ ນຶກໄວ້ໃນໃຈເຈົ້າຜູ້ສູ່ແນວ ຄັນຈະຢາກໄດ້ແກ້ວ ແກ້ວໃຫ້ຫຼັ່ງໄຫຼກອງ ທອງໃຫ້ໄດ້ພໍກຳ ຂ້າງຫຼັງມັນກໍເຮັດກັງປາງຢູ່. ມີລູກນາງລູກທ້າວ ລູກຜູ້ຫຼານຂອງລາວ ໃຫ້ເຈົ້າເວົ້າງ່າຍໆ ໃຫ້ສົມຄວາມມຸ່ງໝາຍສົມມະໂນ ນຶກໄວ້ໃນໃຈເຈົ້າ. ລົງມາຫາເລາະເບິ່ງເຄື່ອງ. ສາທຸ. ໄປຈົກມາໂລດເດີ ໄປຊຽງຊີຈົກມາ ຈັບເອົາໃນມືອາຈານກໍໄດ້. ໄປ ເລາະມາຫາເບິ່ງເສື້ອສົ່ງເຈົ້າພີ້ ມາ ມາ ເອົາຂອງຊຸມເຈົ້າກ່ອນມາ ເຮັດທຳສົ່ງນະ. ຫາເຄື່ອງໃຫ້ເທບໄທກ່ອນພີ່ນ້ອງເອີຍ. ເດ້ ສ່ຳນີ້ແຫຼະພີ່ນ້ອງ. ຍ່າງອັນນີ້ລູກ ຍ່າງອັນນີ້ ວາງລົງ ບູຊາວາສະໜາຂອງເຈົ້າສູງສົ່ງໃນກຳທີໜຶ່ງ. ແມ່ສາເທບໄທພີ່ນ້ອງເອີຍ ພາມາເລາະ ພາມາເລາະບຸນແດດໆ. ຈະຊິເອົາຫຍັງລູກ ຊື້ຫຍັງບາດນີ້? ເສື້ອກໍໄດ້ແລ້ວ ຊື້ເສື້ອ ຊື້ເສື້ອລະຊື້ຫຍັງບາດນີ້? ເອີຍ ສະບັດຊິຊີ້ໄປໝ່ອງ ໝໍລຳມາຮອດແລ້ວ. ເອົາຫຍັງໂຫຼນະແມ່? ມັນແດດເດ້ນີ້ ບໍ່ໄດ້ບັ້ງໄຟນະເທບໄທ ອັນນີ້ ລົດໝໍລຳເລື່ອງກຳລັງລົງມາ ກຳລັງກະກຽມພີ່ນ້ອງເອີຍ. ລົດໝໍລຳເລື່ອງມາຮອດແລ້ວ. ເຈົ້າຢາກໄດ້ຫຍັງລູກ? ເອົານະແມ່ ເອົານະແມ່ ຊິເອົາກໍເອົາ ໄປ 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 ພາຂຶ້ນໄປ. ສາທຸ. ມາແລງມາມ່ວນນຳກັນເດີພີ່ນ້ອງ ລຳວົງ ຊິມາເຕັ້ນເຊຍໜ້າຮ້ານລຳເລື່ອງພີ່ນ້ອງ. ເອົາແລະ ຖາມລາວດູເທົ່າໃດ? 30 ບໍ່ໄດ້ບໍ່? ລາຄານີ້ເລີຍ. ໃສ່ເທບໄທ ມາເບິ່ງດູ ເບິ່ງໃຫ້ແມ່ເບິ່ງດູ. 35 ພັນ. ໄປ ມາອີກໄປ. ໄປອີກແລ້ວ.